ນ້ອງ, ມື້ນີ້ມາຫາຍ່ຽງກົບ ຍ່ຽງຂຽດ ຍ່ຽງອຶ່ງເດີພີ່ນ້ອງ. ກຳລັງມາກະພໍ້ແລ້ວພີ່ນ້ອງ ອຶ່ງໂຕໜຶ່ງ ນີ້. ອັນນີ້ເຂົາເອີ້ນວ່າອຶ່ງຢາງເນາະ ເອີ້ນເນາະ. ຫ້ວຍ ຄົບແຮງໂພດ. ໄດ້ແລ້ວເດີພີ່ນ້ອງ ໂຕໜຶ່ງ. ໄດ້ອີ່ຫຍັງກະເອົາອັນນັ້ນເດີພີ່ນ້ອງ. ໄດ້ກະປູໂຕໜຶ່ງ. ຫຼັງຈາກຝົນຕົກຕັ້ງແຕ່ຫວ່າງເວັນນີ້ເນາະ ເຮົາກະມາຍ່ຽງອຶ່ງເນາະພີ່ນ້ອງ. ມື້ນີ້ຍ່ຽງອຶ່ງ ຍ່ຽງແມງຂະນູນ ເຫັນຫຍັງເອົາອັນນັ້ນພີ່ນ້ອງ. ສາວລິນລະດີໃຈເບິດ ນຶກວ່າກົບ ຍ່າງມາໃກ້ໆ ພັດແມ່ນຄາງຄົກ. ແອບ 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 ໄດ້ແລ້ວເດີພີ່ນ້ອງ ຂຽດ. ໄດ້ຫົກໂຕພີ່ນ້ອງ. ໝານໆ. ມີຢູ່ໃດ໋ມື້ນີ້ນະ ຝົນຕົກແລ້ວຂຽດກະເລີຍອອກ. ຕອນແລ່ນສອງໂຕ. ອ່ະ ເຊີ ໃຫຍ່ເຕີບພີ່ນ້ອງ. ສະບາຍດີທຸກຄົນພີ່ນ້ອງ. ມື້ນີ້ຊິໄປໃສ? ມື້ນີ້ພາພີ່ນ້ອງໄປຍ່ຽງເນາະ ເພາະວ່າຝົນຕົກ ເຫັນຫຍັງກະເອົາ. ໄປ. ກຳລັງໄດ້ອຶ່ງເນາະ ໂຕໜຶ່ງກັບຂຽດໂມ້. ຝົນຕົກ. ໂອ້ຍ ຫຼາຍອີ່ຫຼີເນາະ. ສະບາຍດີພີ່ນ້ອງ. ຊິຈະນັ່ງລົງ ຂໍຊິເຊົາ. ນັ່ງລົງເນາະ ໄປເກັບໝາກຂະນູນເດີ. ນັ່ງລົງ ນັ່ງລົງ ນັ່ງລົງ. ຍ່າງລົງລຸ່ມເດີ. ໂອ້ຍ ເຊົາແຮງໆດີກວ່າ. ໄວ້ເຊົາ ເຊົາພໍສ່ຳໜ້ອຍ. ເຊົາໄດ້ບໍ່? ເຊົາພໍສ່ຳ. ຝົນຕົກມື້ດຽວໜຶ່ງ ມັນຊິບໍ່ມີຂະນູນນະ ແກ່ໆນີ້. ພີ່ນ້ອງປ້ອງປາຍພີ່ນ້ອງ. ອ້າວ. ຂະນູນໜ້ອຍພີ່ນ້ອງ. ແບບໃດກະເຄີຍຍິງເຈົ້າໄປຍິງ. ໃນຫຼັງກະມີ ຫຼັງນີ້ບໍ ໃບໄມ້ມັນພວມປົ່ງເນາະ ກຳລັງປົ່ງ. ເກັບເດີ ເກັບແລ້ວ ເກັບໃສ່ກຳມືແລ້ວມາຖ່າຍໃສ່ອັນນີ້ເດີ ເດີ. ເອົາຄົນນີ້ກ່ອນ ມືກ່ອນເດີ. ອຸ້ຍ ເອົານີ້ດູພີ່ເຈົ້າ. ອ້າວ ມີຕົວດຽວນີ້ມາ ມັນຄືບໍ່ຢາກລົງເນາະ. ໄປເຜົາສັ້ນຕິ. ເປັນມາເດີ ເປັນມັນຂະໜົມໃຫຍ່. ອັນນີ້ແລ້ວ ແຊບນະ. ໄປນະ. ເອົາມາທີ່ເລີຍ. ຂະໜົມອັນນີ້ນະແຊບໆເດີພີ່ນ້ອງ ຂະໜົມດຳໆນີ້. ອູ້ ກຳລັງຊິ ໜຶ່ງ. ສອງ ສາມ. ຂະໜູນອັນນີ້ແຊບເດີ້ພີ່ນ້ອງ. ສະຍິງເພິ່ນມາເດີ້ ສະຍິງ. ຜູ້ໃດກໍຖືຖົງຢາງມານຳຢູ່. ຮະ? ເຮັດຫຍັງ? ໃບກີ້. ໃຜຊິທັນມາ? ເຫັນຫຍັງກໍເອົາອັນນັ້ນພີ່ນ້ອງ ເຫັນໃບຕິ້ວກໍເອົາໃບຕິ້ວ ໃບຕິ້ວກໍງາມໆ ນີ້ ເອົາໄປເຮັດສົ້ມ. ແຊບເດ້ແມ່ນວນ ມັນດຳໆ ແມ່ນບໍ່? ເກືອບຕາຍ ເຕັມຫົວເຂົາ ຕົກປອກລົງມາຫາບໍ່ເຫັນ. ອາຄຸຍ. ໄດ້ສອງໂຕ. ໝົດແລ້ວ ແມງຂະໜູນນັ້ນໄລ່ຄຸບ ມັນຈະໂປະໂປະ ຂະໜູນນ້ອຍ ໄປເບິດແລ້ວ ປາດຕິໂຕ. ຫາຈັບເອົາໃສ່ເສື້ອອື່ນ ນີ້ໆ ສະຍິງເພິ່ນໄດ້ແມງຂະໜູນໃຫຍ່ເນາະ ເພິ່ນຈະ ໄດ້ຕົວດຽວ ແມງຂະໜູນຕາບອດ. ເອົາຄຸຍເຈັບນີ້ ເອົາໄປນາຍເອີ້ນໄປ ລືມກິນຢາດີ ນີ້ນະ ທາງລຸ່ມມັນ ນີ້ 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 ທາງລຸ່ມ. ໂອ້ ຕາ ເຮັດເທື່ອລະໂຕສອງໂຕເນາະ. ເຂົ້າມາຊິລົງ ໂອ້ຍ ມັນເບກບໍ່ຢູ່ ເຫັນຫຍັງກໍເອົາເບິດ ເຫັນຄົນກໍຊິເອົາຄົນ ບໍ່ເຫັນ ຢ່າເຮັດ ໂອ້ຍ. ໄປໃສໃນປ່າ? ທາງພຸ້ນລະ ເຫັນບໍ່? ເຫັນບໍ່? ບໍ່ເຫັນ ໃສຈະເອີ້ນ ເຫັນບໍ່? ເອີ້ນຜິດຕົວ ຕົວເຫັນເຫຼື້ອມໆ. ຕົວ. ແຊບເດີ້ພີ່ນ້ອງ ແມງຂະໜູນ ມັນແຂງ. ເປັນໃສ່ ເປັນຕົວດຽວນີ້ ໃສ່ເກັບຕົວດຽວ. ສຽງຫຍັງເດ? ອຶ່ງບໍ່? ອຶ່ງ ອຶ່ງໝາກແດງ. ຕົວນັ້ນ ຈ່າຍໄຟຫັ້ນນະ ໄດ້ບໍ່ແມ່ນສອງຕົວ ສະຫຼຸບມັນມ່ວນເລີຍ ມາວັນນັ້ນສະຫຼຸບມ່ວນໆ. ມັນກຳລັງຝົນຕົກໃໝ່ບໍ່? ໃຫ້ມັນເຊົາຕົກອີກຈັກມື້ສອງມື້ເນາະ. ມາເນາະ ພໍດີເພິ່ນມາແຕ່ບ້ານ. ເຮົາຈະກິນຢ່າງອື່ນເນາະ ນະ. ວ້າ ທາງກໍຂ້ອຍຫຸ້ມແມ່ຍາເອີນ ເພິ່ນຫາຍາຕະກະແຕນແຕ່ແຄມຫ້ອງເດ້ ແລ້ວກໍເມືອ ເມືອນີ້ໃຫ້ມັນໄປອາບນ້ຳ. ໂອ້ ໂອ້ຍ ພີ່ນ້ອງຂອງປ້າ ມັນຢູ່ໃນກົກອັນນີ້ແຫຼະ ສາລິນ ຂ້ອຍເວົ້ານັ້ນ. ບໍ່ ອັນ ເຮົາໄປທາງນາປ້າແອນນັ້ນ ນັ້ນແຫຼະ ຄັນໄດ້ເວົ້າ ໝູ່ໄປ ເປັນຕູ້ເດ້ ເມືອບ້ານເມືອອື່ນນີ້ກໍ ໂອ້ຍ ທຳເຂົ້າຊິມ່ວນນີ້ ຕຶງ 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 ມ່ວນເດ້ພີ່ນ້ອງ ມາຫາເຢັນມັນຂະໜູນ. ມີເທິງກົກເຊືອກບໍ່? ໄດ້ແລ້ວເດີພີ່ນ້ອງ ຕັກກະແຕນຕົວໜຶ່ງ ແລ້ວກໍມີຫຍັງລູກໝູຂອງສາວເດືອນໃຫ້ ລູກໝູອະໄລຄະ? ອຸ້ຍ ອຸ້ຍ ແມ່ນເອີ້ນ ໂອ້ຍ ຫ້ອງກຳລັງຊິຍ່າງອອກໄປ ຢູ່ຂອງລາວອະ. ລູກໝູເປັນຄົນຫຼວງງາມ ฉัນບໍ່ເຫັນເລີຍ. ເຫັນໂຕບັກໃຫຍ່ ໃກ້ຊິຮອດເຮືອນແລ້ວເດີພີ່ນ້ອງ. ແລ່ນປະເດັກນ້ອຍພີ່ນ້ອງ ມີເດັກນ້ອຍໄປນຳສອງຄົນ ພາກັນແລ່ນປະເຂົາ ເມື່ອຍ ເມື່ອຍ ເມື່ອຍຈົນເຫື່ອແຕກເຫື່ອແຕນ ຄູນໄປເດັກນ້ອຍສອງຄົນ ຮອດພຸ້ນເລີຍ. ໂຮມ ໂຮມຮອດເຮືອນ ທີ່ກໍລວມກັນໄດ້ນີ້ນະ ລວມກັນນະ. ອຸ້ຍ ຊິມີປິ ຊິມີພິດ ກະປູນເຫັນຢູ່ ແຕ່ບໍ່ໄດ້ເອົາ. ຮະ? ບໍ່. ໂອ້ຍ ພີ່ນ້ອງ ແລ້ວ ສີ່ເຈົ້າເດີພີ່ນ້ອງ. ໂອ້ຍ ສີ່ເຈົ້ານັ້ນໄດ້ສ່ຳນີ້. ຫົວເປັນຮອຍເບິດລະເບີຍ ຫົວກູເປັນຫຍັງເລີຍ ຮອຍເບິດລະກັນ. ໄມ້ຄ້ອງກັບໄມ້ຄ້ອງບໍ່ຫຸງນະ ຫຸງໄດ້ຫຼາຍໆ ໂງ່ນີ້ ນີ້ນະ ອຶ່ງເຜົານີ້ ຈັບ ອຶ່ງຢາງ ອຶ່ງຢາງ ເອົາມາລ້ຽງ ຈັບກັບແດງ ເນາະ ຊິເອົາໄປລ້ຽງໄດ້ເຕີມ ຫຸງຢູ່. ນີ້ວ່າ ລ້ຽງກໍໄດ້ເດ້ນີ້ ອາໄສຂີ້ດິນ. ມັນບໍ່ ມັນຈະໝົດນີ້ ດຽວກ່ອນນະຈ້ະ ແມງຈະກິນເອງ. ເກັບມາແມ່. ໂອ້ຍ ໂຕ ມາຝາກເຕີບ ມີແຕ່ຫອຍ ຫອຍໄຂ່ໂຄມ ຫອຍໄຂ່ຄອຍ. ຂຶ້ນແລ້ວ ຂຶ້ນແລ້ວ. ໂອ້ຍ ຕົວດຽວ ໃສ່ເລີຍ ເອົ້າ ກູຊິຫຍັບໃສ່ອີກ. ກະປູກະຂົ້ວ ເອີ່ງກະຂົ້ວ. ຮູ້ສຶກວ່າສັນຢາກນອນແລ້ວ. ຕາຕຳ. ໄປເລີຍ ຕາຕຳ. ເອົ້າ. ອຶ່ງໄປໃສເບີຍ ມຶງແຫຼະ ເບິ່ງ. ເອົາໄປເນາະ. ເອົາ ຂ້ອຍບໍ່ມັກປານໃດ. ຊົມແລ່ນໄປເດັກນ້ອຍ. ມາຮອດກະຂົ້ວເລີຍພີ່ນ້ອງ ເພາະວ່າໄດ້ບໍ່ຫຼາຍ ສີ່ເຈົ້າກໍໄດ້ສ່ຳນີ້ແຫຼະ ຂົ້ວແລ້ວກໍແບ່ງກັນກິນພີ່ນ້ອງ ໄດ້ບໍ່ຫຼາຍ. ອັນນີ້ກໍເປັນບ່າວອອບ ອັນນີ້ກໍເປັນບ່າວເບີຍ ບ່າວເບີຍບໍ່ຫຼໍ່ ທີມງານອີກສອງຄົນນະພີ່ນ້ອງ ທີ່ສາວລິນກັບສາວເອິນກັບສາວຍິງແລ່ນປະ ເທິງເມື່ອຍເທິງມ່ວນ ແລ່ນປະເດັກນ້ອຍ ເທິງເມື່ອຍເທິງມ່ວນ. ດຽວຄົນອື່ນໄປນຳເນາະ. ຄືດຽວຊິໄປທາງບ່ອນຈູດລຸງຕຸ້ຍ. ເພິ່ນຢ້ານມຶງຈູດລຸງຕຸ້ຍເດ້. ເຂົາບໍ່ຢ້ານ. ໂອ້ ກູບໍ່ເຊື່ອດອກນະ ກູແກງຂີ້ຫີນໄປ ກູຊິ ມາເດີທຸກຄົນ ກິນຂະໜົມ ມາເດີພີ່ນ້ອງ. ເດີ ກູໄປກ່ອນເດີ ເບິ່ງເດີ ກູໄດ້ກິນລະ. ເມື່ອໄວແທ້ ນີ້ພີ່ນ້ອງ ໂຕໃຫຍ່ ເລືອກເອົາແຕ່ໂຕໃຫຍ່ໆ ແລ້ວກູເມືອກ່ອນເດີ. ນີ້ພີ່ນ້ອງ ໂຕບັກໃຫຍ່ໆ ເຫັນບໍ່ ເພິ່ນໄດ້ໂຕໃຫຍ່ ເພິ່ນກໍຊິເມືອແລ້ວ. ເພິ່ນຄຽດສາວຍິງ ສາວເອິນກັບສາວລິນແລ່ນປະເພິ່ນ. ຄັນໜຶ່ງບໍ່ເຫັນ ບໍ່ເຫັນລະໃຜ ສົດໆ ໃໝ່ໆ ແຊບເນາະ. ບໍ່ເຫັນໃຜແລ່ນປະ ພາກັນປິດໄຟແລ່ນແຕ່ກົກຂາມ ຄັນມັນຢຽບຄໍງູຫັ້ນນະ. ປິດກໍບໍ່ຍອມຫຼັບຍອມນອນເນາະ. ບໍ່ນອນໃດ ຈົນຄົນປິດໄຟນອນພຸ້ນແຫຼະ ຈັ່ງນອນເດ້ນະ. ເບິ່ງແຕ່ສາວຍິງນະ ບໍ່ຍອມຫຼັບບໍ່ຍອມນອນ. ຄັນເຮົາເຂົ້ານອນແລ້ວປິດໄຟແລ້ວກະຈັ່ງນອນ. ຄືວ່າບໍ່ປິດກໍແຈ້ງຄືເກົ່າ. ຄັນບໍ່ປິດໄຟກໍຢູ່ໃນນີ້ແຫຼະ ຍົວໆ ຢູ່ນີ້ແຫຼະ. ຢາກກິນເປັດກໍໄດ້ ຢາກກິນໝູກໍໄດ້ ຢາກກິນແບ້ກໍໄດ້. ໝູນະ ໝູນະ ບໍ່ຕ້ອນຮັບປານໃດ ຖ້າກິນ ວ່າໝູເພິ່ນນ້ອຍ ໝູສະລິງເພິ່ນຫຼາຍ. ຄັນເປັດນະຕ້ອນຮັບຢູ່ ສະລິງບໍ່ມີເປັດ ສະລິງນະມີເປັດ ເຮົານະມີແຕ່ໄກ່ ສະລິງນະມີແຕ່ໄກ່. ຢາກກິນຕົ້ມໄກ່ກໍໄປຫາເອີ້ນນັ້ນ. ເອີ້ນໄກ່ຫຼາຍບໍ່? ອົບເປັດຫຼາຍແລ້ວ ເຮົາກໍບໍ່ ແມ່ນໄກ່ໃຫຍ່ແລ້ວ ເຮົາກໍບໍ່ ບໍ່ ຕາຢູ່ບໍ່ ເຮົາກໍບໍ່. ກ່ກູກໍມີໄດ້ຢູ່ນີ້ ກູມີຫຼາຍໂຕຢູ່ໄກ່ກູກໍ ມັນໄດ້ໄຂ່ ກູນັບເບິ່ງໄດ້ໄຂ່ ເອົາໄກ່ມາອົບ ໂອ້ ມຶງກໍໄດ້ກິນເຂົ້າຟຣີໂລດແລ້ວ ບໍ່ໄດ້ ກູຢ້ານວ່າມຶງບໍ່ໄດ້ກິນເຂົ້າຟຣີ ໄປເທື່ອໜ້າຈະໄປນຳຊຸມຂ້ອຍຢູ່ ໄປເນາະ ແລ່ນປະອີກໄດ໋ ບໍ່ຢ້ານ ເປັນຫຍັງເນາະ ຕາສະຫຼຸບແລ້ວກູບໍ່ຢ້ານ ບໍ່ຢ້ານ ໄປກວດມັນຍັງບໍ່ແລ່ນ ເຈົ້າຍິງມັນຊິກິນເນາະ ແຕ່ວ່າ ຂ້ອຍຍັງກິນຂອງແຂງບໍ່ໄດ້ ຍັງແຂງ ມັນຍັງແຂງ ບໍ່ຄຸ້ມນະ ຍັງໄອ້ໄປ ຄຸ້ມຢູ່ ຊິກິນຫັ້ນເດ້ ມັນເມື່ອຍ ຊວນບໍ່ຄຸ້ມ ຊວນແລ່ນປາອັນນີ້ ແລ່ນນະ ຊວນແລ່ນເລີດໆ ກຸງເທບເພິ່ນມາຍ່າງ ເຄີຍຍ່າງເພິ່ນເມື່ອຍ ຢູ່ໄທເປັນວ່າກວນນ້ຳແອເຕີ ນອນຊື່ກໍໄດ້ເງິນເປັນວ່າ ຜູ້ຫຼິ້ນເກມໄດ້ໄປພຸ້ນ ເລີຍຕົວນ້ອງໄປເຫັນ ແຊບຫຼາຍນະພີ່ນ້ອງ ເມື່ອຍຂະໜູນ ສົມກັບໄປຫາ ສົມກັບໄປຫາເມື່ອຍຢູ່ພີ່ນ້ອງ ກູຕ້ອງບໍ່ໄດ້ລ້ຽງນ້ອງກູ ຝາກພໍ່ແມ່ພີ່ນ້ອງເປັນກຳລັງໃຈໃຫ້ເດີ ຖ້າຜູ້ໃດມັກຄລິບນີ້ກໍຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອແຈ້ງເຕືອນ EP ຕໍ່ໄປນະພີ່ນ້ອງ. ສຳລັບຄລິບນີ້ ສະບາຍດີ ສະບາຍດີ ໄປ.